ອະລ່ອຍຈິງ ຊື້ມາປຸ ຕຳເຂົ້າປຸ້ນຫອຍປັງຈ້າ ຍົວໆ ພີ່ນ້ອງ ປ້າດ ຕຳໃສ່ໝາກກອກນາ ຫອມໆ ເລີຍພີ່ນ້ອງ ເບິ່ງ ປ້າດ ຈວດຈ້າດຂະໜາດເລີຍ. ຕຳເຂົ້າປຸ້ນຫອຍປັງຍົວໆ ຈ້າພີ່ນ້ອງ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ສະບາຍດີ. ມາໆ ພີ່ນ້ອງ ກິນຕຳເຂົ້າປຸ້ນນຳກັນແຊບໆ ຈ້າພີ່ນ້ອງ ມື້ນີ້ນະ ເສັ້ນແບບໜຽວໆ ເລີຍ ນຸ້ມໆ ເລີຍພີ່ນ້ອງ ຫອຍປັງຍົວໆ ເລີຍ. ມາພີ່ນ້ອງ ຂໍອະນຸຍາດໃຊ້ມືເດີ ເພາະວ່າເສັ້ນມັນໜຽວນຸ້ມແຮງ. ປາຮ້າຄົວຄຸນໝີຄືເກົ່າ. ສົດນ້ຳກ່ອນພີ່ນ້ອງ. ຫອຍປັງ ຫວານໆ ເລີຍພີ່ນ້ອງ ຫອຍປັງເນາະ ນີ້. ກິນຫອຍປັງລະລາຍຍັງຫວານລະພີ່ນ້ອງ. ມາເດີພໍ່ແມ່ພີ່ນ້ອງເດີ ກິນນຳກັນຈ້າ ແຊບ. ໜໍ່ໄມ້ຕົ້ມພີ່ນ້ອງ. ໝາກມ່ວງຈາກຕົ້ນເລີຍພີ່ນ້ອງ ກຳລັງສຸກ. ຂໍອະນຸຍາດໃຊ້ມືພີ່ນ້ອງ ມັນຈັ່ງແຊບ. ອ້າ ເສັ້ນຍາວແທ້ຍາວວ່າ. ຕຳເຜັດໆ ກັບບັນຍາກາດຮ້ອນໆ ເນາະ. ແກ້ງ່ວງຍາມບ່າຍ. ຖ້າຕຳບໍ່ເຜັດຫາ ມັນຊິທ້ອງອືດເດ້ພີ່ນ້ອງ ມັນຊິແບບ ມັນຈະໄມ່ສົດຊື່ນຫັ້ນນະ. ຫອຍປັງກໍຫວານໆ. ຕຸ້ຍໆ ເລີຍພີ່ນ້ອງ ຕຳນ້ຳຕຳ. ຕອນນີ້ຝົນຕົກຢູ່ນະຄອນພະນົມເນາະພີ່ນ້ອງ. ທາງເຮົາຍັງບໍ່ຕົກ ຍັງແດດອອກຢູ່ເລີຍ. ແມ່ນ ນະຄອນພະນົມພາຍຸເຂົ້າ. ຊ່ວງນີ້ກໍລະວັງພາຍຸກັນແດ່ເດີພີ່ນ້ອງ. ຕຳເຂົ້າປຸ້ນຄິດຢາກແຕ່ມື້ຄືນນີ້ພີ່ນ້ອງເອີຍ ແຊບຂະໜາດເລີຍ. ຜັກສະຫຼັດກອບ. ຜັກສະຫຼັດກອບພີ່ນ້ອງ. ເບິດແທ້ໆ ມື້ນີ້ນະພີ່ນ້ອງ. ປົກກະຕິກິນຕຳເຂົ້າປຸ້ນບໍ່ເຄີຍເບິດຈັກເທື່ອເນາະ ເພາະວ່າຕຳເທື່ອລະໂລພີ່ນ້ອງ ມັນຫຼາຍເກີນໄປ. ອັນນີ້ເຄິ່ງໂລ. ພໍດີກິນກັນສອງຄົນ. ວ່າຊິຕຳບໍ່ເຜັດພີ່ນ້ອງ ເຜັດຄືເກົ່າ. ຕຳໃສ່ໝາກກອກແຊບ. ໝາກກອກໃສ່ຕຳຫຍັງກໍແຊບພີ່ນ້ອງ ເພາະວ່າມັນມີລົດຊາດແບບປ່ຽວ ແຕ່ມັນຈະມີຫວານ ຫວານຕາມຫັ້ນນະ. ປ່ຽວນຳຫວານຕາມ. ຈ້ຳນ້ຳຕຳເຂົ້າປຸ້ນ. ຫອຍຝັງທັງຫວານເນາະ ຫວານຄືຫອຍໂຂ່ງຫອຍນາເລີຍ. ເພິ່ນວ່າ ຖ້າເຮົາກິນຕຳເຜັດໆກັບໜໍ່ໄມ້ ມັນຊິເຜັດກວ່າປົກກະຕິເນາະພີ່ນ້ອງ ແມ່ນບໍ່ພີ່ນ້ອງ? ເຜັດກໍກິນເໝືອນເດີມ. ເຂົ້າງ່າຍນີ້ພີ່ນ້ອງ ຕຳເຂົ້າປຸ້ນ. ຄັກ. ຜັກສະຫຼັດກອບໂຊຍກັບຕຳເຂົ້າປຸ້ນພີ່ນ້ອງ. ເລີ່ມອອກຫູແລ້ວ. ມື້ນີ້ມີເລື່ອງຊິມາເລົ່າສູ່ຟັງເນາະພີ່ນ້ອງ ດຽວທ້າຍຄລິບເລົ່າໃຫ້ຟັງ. ປັງ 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 ປັງ. ເຫື່ອຍ້ອຍຄ້າງເລີຍພີ່ນ້ອງ. ນົງນ້ອຍຊຸດຊາດຂະໜາດເລີຍເນາະ. ບໍ່ມີຫຍັງ ບໍ່ເປັນຫຍັງ ເຮົາມີໝາກມ່ວງແກ້. ຊ່ວງນີ້ເຂົາເຈົ້າໄປຫາເຫັດ ເຫັດຂອນ ໄດ້ຂະໜາດເລີຍ. ຝົນຕົກເທື່ອດຽວເຫັດອອກພີ່ນ້ອງ ເຫັດອອກຫຼາຍຂະໜາດເລີຍ ເຫັດບົດ. ແຊບແຮງ. ກິນຕຳເຂົ້າປຸ້ນ ບັດນີ້ຄິດຮອດສາວສຸກພີ່ນ້ອງເອີຍ. ສາວສຸກມັກກິນຕຳເຂົ້າປຸ້ນ ເຜັດໆ ນົວໆ ບັດນີ້ແຮງແຊບເນາະ. ສາວສຸກກິນນົວເດ້ພີ່ນ້ອງ. ແຕ່ເພິ່ນຊິໄດ້ລູກແລ້ວເນາະພີ່ນ້ອງ ເພິ່ນກໍໜ້າຊິຄະລຳໄປຫຼາຍເດືອນເລີຍແຫຼະ ຢ່າງໜ້ອຍຕ້ອງ 3 ເດືອນ 4 ເດືອນ. ເກັບອາການໜ້ອຍ. ເຜັດແຮງ ໃສ່ໝາກເຜັດແຫ້ງ ປົ່ນໝາກເຜັດ ອັນ ເຜັດອີ່ຫຍັງ ເຂົາເອີ້ນຈິນດາບໍ? ອັນນີ້ຄືໝາກມ່ວງສາມລະດູເນາະ ເປັນໝາກແລ້ວ ແລ້ວກໍເປັນດອກຕໍ່. ນີ້ໝາກມ່ວງ ໝາກມ່ວງແກ້ວພີ່ນ້ອງ ແຕ່ລົດຊາດນີ້ແຊບ ຄ້າຍໆກັນເນາະ. ເກັບອາການໜ້ອຍ ເຜັດ ອາການຊຸດຊາດໜ້ອຍ. ເມື່ອຄືນນີ້ເນາະພີ່ນ້ອງ ຕື່ນມາຕອນເຊົ້າເນາະ ເຫັນຂ່າວ ຂ່າວດັງເລີຍແຫຼະ ຄືແບບຫຼັງສົງການເນາະ ຫຼາຍໆຄົນທີ່ເພິ່ນກັບມາບ້ານເນາະ ເພິ່ນກໍຊິພາກັນກັບໄປທຳງານຄືເກົ່າ. ຄືແຟນນ້ອງນ້ອຍນັ້ນກໍເກືອບບໍ່ໄດ້ກັບພີ່ນ້ອງ ເພາະວ່າລົດເມທາງຝັ່ງລາວ ລົດຕູ້ທາງຝັ່ງລາວກໍເຕັມ. ມື້ນັ້ນກໍບໍ່ໄດ້ຈອດປະມານສອງຄັນເນາະ ແລ້ວໄປຮອດຝັ່ງໄທເນາະ ໄປຮອດຄິວລົດເມກໍເຕັມເບິດເລີຍ ນະຄອນໄຊແອ ຫຼືວ່າອີ່ຫຍັງຕ່າງໆເຕັມເບິດ. ແລ້ວແຫຼະ ໄດ້ຂຶ້ນລົດຕູ້ເນາະ ຂຶ້ນລົດຕູ້ VIP ພີ່ນ້ອງ ລາຄາ 1,300 ບາດ. ແພງເນາະ. ຄືມັນຂະໝັ້ງແລ້ວຫັ້ນນະ ມັນເປັນຕົວເລືອກສຸດທ້າຍແລ້ວ. ເພິ່ນກໍເລີຍແຊັດມາຫານ້ອງນ້ອຍວ່າ ບໍ່ມີລົດກັບວ່າຊັ້ນ. ນ້ອງນ້ອຍກໍເລີຍວ່າ ຈັ່ງໃດກໍຕັດສິນໃຈຂຶ້ນລົດຕູ້ເນາະ ເພາະວ່າເຮົາບໍ່ຢາກໃຫ້ເພິ່ນນັ່ງລໍຖ້າລົດເມນະພີ່ນ້ອງ. ສ່ວນຫຼາຍນະ ເພິ່ນຊິຈອງທາງອອນລາຍເນາະ ຢູ່ທາງຝັ່ງໄທ. ເຮົາກໍລືມບອກໃຫ້ເອື້ອຍນ້ຳນະຈອງໃຫ້ເພິ່ນ ພີ່ນ້ອງເອີຍ ກໍເລີຍເຕັມ ເກືອບບໍ່ໄດ້ເມືອກຸງເທບພີ່ນ້ອງ. ຂຶ້ນລົດຕັ້ງແຕ່ນະຄອນພະນົມນີ້ 4 ໂມງແລງເນາະ ຮອດກຸງເທບນະ ກິນໜໍ່ໄມ້ແຮງເຜັດເດ້. ຮອດກຸງເທບນະປະມານຕີ 5 ພີ່ນ້ອງ ແຟນໜຸ່ມນ້ອຍເນາະ. ອາກາດຮ້ອນ ກັບຕຳຮ້ອນໆ ຕຳເຜັດໆ ຮ້ອນຫຼາຍ. ເມື່ອກີ້ນີ້ນ້ອງນ້ອຍຈົນອຸທານວ່າ ຮ້ອນ ຮ້ອນ. ເວົ້າຕອນໃດ? ຕອນຊິໄປເອົາໝາກມ່ວງເດ້. ຫວານຢູ່ບໍ່ໝາກມ່ວງນີ້? ສຸດຍອດຄວາມຫວານແຫຼະ. ແມ່ນ ແຕ່ນ້ອງນ້ອຍນະ ມັກໝາກມ່ວງສາມລະດູຫຼາຍກວ່າ. ແຕ່ວ່ານ້ອງໂຕກຽວວ່າເປັນໝາກມ່ວງອົກລ່ອງເດ້. ອັນນີ້ໄປເບິ່ງໃນຕົ້ນສາມລະດູ ແບບນີ້ເລີຍ. ແຕ່ວ່າເຮົາຊິໄປເອົາຍອດຂອງໝາກມ່ວງອົກລ່ອງທອງເນາະ ເອົາມາສຽບໃສ່. ຫວານ. ຫັ້ນ ອັນນີ້ຄືຫຼົ່ນຈາກຕົ້ນໄດ໋ພີ່ນ້ອງ. ເອີ ຮູ້ແລ້ວນະ. ອາກາດຮ້ອນ ເຮັດໃຫ້ຄົນອາລົມກໍຮ້ອນ. ເວົ້າໃໝ່. ອາກາດຮ້ອນ ອາລົມຂອງຄົນກັບເຮົາມັນກໍຮ້ອນພີ່ນ້ອງເອີຍ. ຫວານພີ່ນ້ອງ. ກິນໄດ້ເລີຍ. ສຸກຄາຕົ້ນ. ກິນຕໍ່ອີກເບິດພີ່ນ້ອງເອີຍ ຍັງໜ້ອຍໜຶ່ງ. ຫຼັງໄມບໍ່? ນີ້ ເຜັດໄມ່ໄຫວແລ້ວ. ສຸດຍອດເລີຍ. ຊ່ຳເລີຍ ກອບນອກນຸ້ມໃນ. ອະລ່ອຍຫອມ. ແມ່ນ. ອະລ່ອຍເຫາະເລີຍ. ເຮົາກໍໄດ້ປະມານໜຶ່ງຕົ້ນ ສອງຕົ້ນ ສາມສີ່ຕົ້ນແລ້ວ ໝາກມ່ວງທີ່ໄດ້ກິນໝາກຫັ້ນນະ. ຕໍ່ໄປກະ ຄັນໄປໃສກະ ເຮົາກະຊິພະຍາຍາມຊື້ມາເທື່ອລະຕົ້ນສອງຕົ້ນມາປູກພີ່ນ້ອງເອີຍ. ເພາະວ່າຕໍ່ໜ້າໄປນີ້ແຮງບໍ່ມີຕົ້ນໄມ້ແລ້ວໂຕກຽວ ມະມ່ວງ. ຍັງໜ້ອຍໜຶ່ງພີ່ນ້ອງເອີຍ ບໍ່ເບິດ ກິນໃຫ້ມັນເບິດກ່ອນ. ເຂົ້າປຸ້ນຢູ່ລາວແພງກວ່າຢູ່ໄທເດ້ພີ່ນ້ອງ. ຢູ່ໄທນັ້ນເຂ່ງລະ 10 ບາດ 15 ບາດ 20 ບາດ. ຢູ່ລາວນີ້ເພິ່ນຊິຂາຍເປັນໂລ ຫຼືວ່າເຄິ່ງໂລ ເຄິ່ງໂລ 20 ບາດ 1 ກິໂລ 40 ບາດພີ່ນ້ອງ. ຢູ່ໃສແພງກວ່າ? ລາວແພງ. ແມ່ນບໍ່? ຢູ່ແຖວບ້ານເຮົາແຮງແພງກວ່າຕະຫຼາດ ຂາຍກຳໄລເນາະ. ແຊບອີ່ຫຼີໝາກມ່ວງອັນນີ້ ໝາກມ່ວງທີ່ຝາກໃຫ້ບ່າວອ້າຍນະ ເພິ່ນໄດ້ຮັບແລ້ວເດີພີ່ນ້ອງ ເພິ່ນດີໃຈຂະໜາດເລີຍ. ໝາກມ່ວງເພິ່ນປູກເອງເນາະ. ໂທມາຍາມໃດ ຢາກເຫັນແຕ່ຕົ້ນໝາກມ່ວງກັບໄກ່. ຫອຍປັງໆ ກິນບໍ່ເບິດຊ້ຳພີ່ນ້ອງເອີຍ. ມາບໍ່ຕອນແລງ ກອບນອກນຸ້ມໃນ. ຝົນຊິຕົກກໍຕົກໂລດພີ່ນ້ອງ ຄະແນນຢ່າມີລົມ ຢ່າມີໝາກເຫັບເນາະ. ດຽວມີເລື່ອງຫຍັງຊິມາເລົ່າສູ່ພີ່ນ້ອງ FC ຟັງ. ເອົາມາກິນກ່ອນ ເອົາມາກິນອີກ. ອະລ່ອຍຈິງ ຊື້ມາປູກ. ອະລ່ອຍຫຼາຍ ມີແນວຍາກກິນເນາະ. ຄ້າຍໆໝາກມ່ວງອົກລ່ອງເນາະພີ່ນ້ອງ ອົກລ່ອງຂຽວ. ເຂົາກໍຈະເອົາຖົງຫໍ່ ມັນຊິເປັນອົກລ່ອງທອງເນາະ. ອັນນີ້ມັນຊິແບບອອກໜຽວໆໜ້ອຍໜຶ່ງ ຊິແບບກອບໆເນາະ ກອບນອກນຸ້ມໃນ. ໄອ້ມ່ວງ ມ່ວງຫຍັງ? ມ່ວງແກ້ວ. ລອງແຊບກວ່າ. ເດີພີ່ນ້ອງ ມື້ນີ້ນ້ອງນ້ອຍກໍຊິມາເລົ່າເລື່ອງສູ່ຟັງເນາະ ຄືມັນເກີດຂຶ້ນສົດໆຮ້ອນໆເລີຍ ກໍຄືຕື່ນມາມື້ເຊົ້ານີ້ເນາະ ກໍເຫັນເພິ່ນເອົາຂ່າວລົງວ່າ ລົດເມປີ້ນຢູ່ບໍລິຄຳໄຊເນາະ ປາກກະດິງ ແມ່ນ ພີ່ນ້ອງເອີຍ. ແມ່ນ. ກໍຄືເປັນແຂວງຜູ້ສາວນ້ອງນ້ອຍຫັ້ນແຫຼະເນາະ ຢູ່ບ້ານທ່າເດື່ອພີ່ນ້ອງ ແລະ ລົດເມນັ້ນແຫຼະປີ້ນເນາະ ເຂົາກໍຍັງບໍ່ທັນໄດ້ຮູ້ວ່າມັນປີ້ນຍ້ອນຫຍັງ ຍ້ອນວ່າຫຼັບໃນ ຫຼືວ່າອີ່ຫຍັງເນາະ. ນ້ອງນ້ອຍເຂົ້າໄປເບິ່ງ ນ້ອງນ້ອຍຕົກໃຈສີລົດເມພີ່ນ້ອງ ກໍຄືເປັນລົດເມຕຽງນອນທີ່ນ້ອງນ້ອຍຂຶ້ນມາມື້ນັ້ນເນາະ ຂຶ້ນມາແຕ່ຫຼັກ 20 ຄືອັນເພິ່ນໄປຊັນນະສູດລົດເນາະພີ່ນ້ອງ ກໍຄືເພິ່ນເອົາລົດຫົກລໍ້ໄປດັດແປງເປັນລົດເມ. ໂອ້ ເປັນລົດດັດແປງ. ແມ່ນ ຄືນ້ອງນ້ອຍຂຶ້ນລົດມື້ນັ້ນ ພີ່ນ້ອງ FC ສາມາດຍ້ອນໄປເບິ່ງໄດ້ເນາະ ນ້ອງນ້ອຍມາແຕ່ຫຼັກ 20 ມື້ນັ້ນ ຂຶ້ນໄປທາງເທິງນະ ມັນບໍ່ຄືລົດເມຕຽງນອນທົ່ວໄປພີ່ນ້ອງ ມັນຄືລົດເມດັດແປງ ຄືເພິ່ນວ່າອີ່ຫຼີເນາະ ສີກໍສີດຽວກັນ ແຕ່ວ່າປ້າຍຫັ້ນນ້ອງນ້ອຍບໍ່ຈື່ແລ້ວ ປ້າຍ 03 ປ້າຍມັນນະ ທ້າຍມັນ ແບບປີ້ນແລ້ວກະແບບວ່າຍຸບໂຕເຂົ້າໄປເລີຍເນາະ ກໍຄືເສຍຊີວິດແປດຄົນໂຕກຽວ. ແມ່ນ ຕ່າງປະເທດໜຶ່ງ ແບບວ່າທາງຊັ້ນສອງຫັ້ນຊິປີ້ນລົງທາງລຸ່ມເລີຍ. ແມ່ນ ປີ້ນແບບຫຍໍ້ລົງເລີຍນະພີ່ນ້ອງ. ປ້າ ເປັນຕາຢ້ານ ເປັນຕາຢ້ານອີ່ຫຼີເນາະ ຂຶ້ນລົດ ຄ້າຍໆຄືຝົນຕົກເນາະ ແບບວ່າພື້ນມັນປຽກນະພີ່ນ້ອງ ພື້ນມັນປຽກ ເປັນຕາຢ້ານແຮງພີ່ນ້ອງເອີຍ. ເດີນທາງຊ່ວງນີ້ເນາະ ໃຫ້ພໍ່ແມ່ພີ່ນ້ອງລະມັດລະວັງພີ່ນ້ອງ ເພາະວ່າຊ່ວງນີ້ກະມີພາຍຸ ແລ້ວກະຝົນ ມີລົມພີ່ນ້ອງ. ແມ່ນແລ້ວ ເຮົາຕ້ອງລະມັດລະວັງເປັນພິເສດໃນການຂັບຂີ່ລົດເນາະພີ່ນ້ອງ. ຄືເວລາຂີ່ລົດເມເທື່ອໃດນ້ອງໂຕກຽວນະຢ້ານ ຢ້ານພີ່ນ້ອງເອີຍ ຢ້ານແຮງຂີ່ລົດເມຫັ້ນ ແຕ່ກະຖ້າຈຳເປັນເຮົາກະສວດມົນໄຫວ້ພະພີ່ນ້ອງ ໃຫ້ເພິ່ນຄຸ້ມຄອງເຮົາເນາະ ເປັນຄຸນພໍ່ແມ່ພີ່ນ້ອງເອີຍ. ແມ່ນແລ້ວ ຮັກສາເທວະດູດເທວະດາເນາະ. ເວລາທຳບຸນຢ່າລືມທຳບຸນໃຫ້ເທວະດາທີ່ເພິ່ນຮັກສາກາຍຂອງເຮົານຳເດີພີ່ນ້ອງ ເພື່ອໃຫ້ເພິ່ນແບບປົກປັກຮັກສາເຮົາ ເວລາທີ່ຈຳເປັນອີ່ຫຼີນະ. ຄືນ້ອງໂຕກຽວນະ ເຄີຍລອດຫວຸດຫວິດເນາະ ບາງເທື່ອລອດຈາກແບບວ່າອຸບັດຕິເຫດຫັ້ນນະພີ່ນ້ອງ ລອດຫວຸດຫວິດແລ້ວຄິດໃນໃຈ ໂອ້ ນີ້ແຫຼະເນາະວ່າເທວະດາປົກປັກຮັກສາພີ່ນ້ອງ ບຸນ ແມ່ນແລ້ວ ບຸນຄ້ຳນຳຢູ່ເພິ່ນວ່າ ແບບວ່າເຮົາກະແຄ້ວຄາດ ແລ້ວກະປອດໄພມາໄດ້ຫັ້ນນະພີ່ນ້ອງ. ເຮົາກໍຂໍສະແດງຄວາມເສຍໃຈກັບຜູ້ທີ່ເພິ່ນເສຍຊີວິດໄປເດີ ພໍ່ແມ່ພີ່ນ້ອງເອີຍເນາະ ເພິ່ນກະ ໃຫ້ເພິ່ນໄປສູ່ພົບພູມທີ່ດີເດີ ຂໍສະແດງຄວາມເສຍໃຈນຳຄອບຄົວເພິ່ນຫຼາຍໆເນາະ. ແມ່ນແລ້ວ ເພິ່ນກະເນາະພີ່ນ້ອງ ເພິ່ນກະຕັ້ງໃຈວ່າ ໂອ້ ບາງຄົນກໍຊິກັບເຮືອນກັບຊານ ແມ່ນ ພໍ່ແມ່ລໍຖ້າຢູ່ເຮືອນຢູ່ຊານເນາະ ບາງຄົນກໍລູກຜົວຖ້າຢູ່ ບາງຄົນກໍລູກເມຍຖ້າຢູ່ເນາະ. ອັນນີ້ກະບໍ່ມີໃຜຢາກໃຫ້ມັນເກີດຂຶ້ນພີ່ນ້ອງເອີຍ. ກະເພິ່ນກໍຍັງບໍ່ທັນໄດ້ຊັນນະສູດອອກມາວ່າເປັນຄວາມປະໝາດຂອງຄົນຂັບຂີ່ ຫຼືວ່າເປັນຍ້ອນທາງມື່ນ ຫຼືວ່າຈັ່ງໃດເນາະ. ແມ່ນ ກໍຄືແຖວປາກກະດິງກໍຄືວ່າແຫຼະພີ່ນ້ອງເອີຍ ເພິ່ນເວົ້າວ່າ ອັນຂົວນ້ຳປາກກະດິງເນາະ ເປັນຂົວທີ່ວ່າເຄັດຄິວລືຊາເພິ່ນວ່າ. ໄປມາກໍໃຫ້ບູຊາເພິ່ນແດ່. ແມ່ນ ຄືແບບເຮົາກໍຕ້ອງຈອດລົງ ແລ້ວກໍເອົາຂອງເສັ້ນຂອງໄຫວ້ລົງໄປເນາະ. ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນພີ່ນ້ອງ ທີ່ເພິ່ນຈະກາຍໄປກາຍມາແຖວນັ້ນຫັ້ນແຫຼະ. ໄປໃສກໍມີ ອັນບໍ່ວ່າຊິຂີ່ລົດຫຍັງກໍຢ່າພີ່ນ້ອງເນາະ ມີສະຕິລະມັດລະວັງຕົວຄືກັນເນາະ. ຂະໜາດລົດຈັກເຮົາກໍຫຼາຍເທື່ອເດ້ ໂຕກຽວ ທີ່ເຮົາລົງຄອງມາຫຼາຍເທື່ອ. ບາງທີກໍຕົວເອງກໍຄິດໃນໃຈວ່າ ຄັນເຮົາບໍ່ລົງຄອງນີ້ ເຮົາຊິລອດຢູ່ບໍ່ນະ. ກໍແຕ່ລະເທື່ອເຮົາກໍຕັດສິນໃຈລົງຄອງສາກ່ອນຫັ້ນນະພີ່ນ້ອງເອີຍເນາະ. ເພື່ອຊິໃຫຍ່ມາສ່ຳນີ້ ພໍ່ແມ່ກໍລ້ຽງມາ ລ້ຽງເກືອມາເບິດມາຫຼາຍພີ່ນ້ອງເອີຍ. ຊິເຮັດຫຍັງ ຊິອີ່ຫຍັງກໍຄິດດີໆສາກ່ອນເນາະ. ກໍເສຍໃຈພີ່ນ້ອງ ອີກທີ່ເພິ່ນເອົາລົງອີກຄົນໜຶ່ງເນາະ ເປັນເອື້ອຍອາຍຸ 26 ປີ ທີ່ເພິ່ນຮຽນຫາກະຈົບບໍ່ ຫຼືວ່າຈັ່ງໃດເນາະ ຢູ່ໃນລົດຫະ ເພິ່ນເສຍຊີວິດຄາທີ່ເລີຍ. ໜ້າອະນາດໃຈພີ່ນ້ອງເອີຍ. ເປັນຕາຢ້ານ ຂໍໃຫ້ເພິ່ນ ອັນນັ້ນ ວຽງຈັນປາກເຊ ຂໍສະແດງຄວາມເສຍໃຈ ແລະກະຂໍໃຫ້ເພິ່ນໄປສູ່ພົບພູມທີ່ດີເດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ເນາະ ພໍ່ແມ່ພີ່ນ້ອງ ເຮົາສອງຄົນກໍຊິໄດ້ຂໍຕົວລາໄປກ່ອນເນາະ. ພົບພໍ້ກັນໃໝ່ຄລິບໜ້າ. ຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນເດີພີ່ນ້ອງເອີຍ ບໍ່ກົດຂ້າມໂຄສະນາເນາະ ເພື່ອເປັນການສະໜັບສະໜູນຄອບຄົວສາວລາວເຊໂນ ແຟມິລີ ໃຫ້ມີກຳລັງໃຈເຮັດຄລິບຕໍ່ໄປເດີ. ສະບາຍດີ ບາຍບາຍ.